ນີ້ກໍເປັນວັນອາທິດ ເລັ່ງກໍໄດ້ອອກຈາກເຮືອນມາເກັບພາບບັນຍາກາດ ເບິ່ງເຮືອນັກທ່ອງທ່ຽວ ທ່ຽວຂຶ້ນທ່ຽວລົງ. ນີ້ກໍຄືບັນຍາກາດຢູ່ປາກຄານ ລະຫວ່າງນ້ຳຂອງກັບນ້ຳຄານໄຫຼປ່ອງໃສ່ກັນ. ເຮົາປາກົດເຫັນເຮືອຫຼາກຫຼາຍສີສັນທີ່ຕົບແຕ່ງສວຍງາມ ລ່ອງຂຶ້ນລ່ອງລົງ ແລ້ວກະມີນັກທ່ອງທ່ຽວຈຳນວນເປັນກຸ່ມເປັນກຸ່ມເນາະ ພາກັນມາທ່ອງທ່ຽວ. ເລັ່ງກໍໄດ້ມີໂອກາດມາຢູ່ແຄມຂອງ ແລ້ວກໍເບິ່ງລ່ອງຂຶ້ນລ່ອງລົງເນາະ ເປັນຕາສະອອນ ຢາກໄປລ່ອງນຳເຂົາເຈົ້າ ແຕ່ຍັງບໍ່ທັນມີໂອກາດ ເພາະວ່າຍັງບໍ່ໄດ້ສືບສາວເລື່ອງຂໍ້ມູນວ່າເພິ່ນເຮັດຈັ່ງໃດກັນແດ່ເນາະ ແຕ່ກະຊິພະຍາຍາມເກັບຂໍ້ມູນມາໃຫ້ທ່ານຜູ້ຊົມໄດ້ເບິ່ງ. ເລີ່ມຈາກແລງລົງ ແລງລົງ ເຮົາກໍປາກົດພົບເຫັນຕາເວັນກຳລັງຈະຕົກດິນ ງາມໆ ລົມພັດເຢັນວອຍໆ. ໂຕນີ້ກໍຈະເປັນຈຸດໜຶ່ງທີ່ເຮົາສາມາດຊົມພູທ້າວພູນາງ. ຂ້າມຫຼຽວໄປເບື້ອງນັ້ນ ເຮົາຈະປາກົດເຫັນພູທ້າວພູນາງ ເຊິ່ງແບບໂດດເດັ່ນເລີຍເນາະ. ເສຍດາຍເລັ່ງບໍ່ໄດ້ຖ່າຍຮູບພາບນິ່ງມາໃຫ້ເບິ່ງ. ຕອນນີ້ກໍຈະເຫັນເຮືອນ້ອຍເຮືອໃຫຍ່ທີ່ບັນຈຸນັກທ່ອງທ່ຽວ. ພາບບັນຍາກາດໃນຕອນຄ່ຳຄືນກໍເປັນມົນສະເໜ່ອັນໜຶ່ງຂອງຫຼວງພະບາງທີ່ມີສີສັນງົດງາມ. ສຳລັບຄລິບນີ້ ເລັ່ງກະໄດ້ເກັບພາບມາບໍ່ຄ່ອຍຫຼາຍປານໃດເນາະ. ລາກ່ອນສຳລັບຄລິບນີ້ເດີ້.